ສະບາຍດີທ່ານຜູ້ຊົມ ຕ້ອນຮັບເຂົ້າສູ່ລາຍການ Talk Time ກັບຂ້າພະເຈົ້າ ແມັກ. ໃນ EP ນີ້ເຮົາຈະມາອັບເດດເນາະ ຈຳນວນນັກທ່ອງທ່ຽວທີ່ວ່າເດີນທາງເຂົ້າປະເທດໄທໃນໄຕມາດແລກທ່ານຜູ້ຊົມ. ໄຕມາດແລກກໍຄື 3 ເດືອນແລກເນາະ ຕັ້ງແຕ່ເດືອນ 1 ຫາເດືອນ 3. ແຕ່ວ່າຂໍ້ມູນນີ້ກໍຍັງບໍ່ຄົບໜຶ່ງໄຕມາດເນາະ ນັບຕັ້ງແຕ່ເດືອນ 1 ມາຈົນເຖິງວັນທີ 16 ເດືອນ 3 ຫຼືວ່າວັນທີ 16 ມີນາຄົມເນາະ ກໍຄືປະມານ 2 ເດືອນເຄິ່ງ ຍັງບໍ່ຄົບໄຕມາດແລກທ່ານຜູ້ຊົມ. ນັກທ່ອງທ່ຽວເດີນທາງເຂົ້າປະເທດໄທແລ້ວລວມກວ່າ 8 ລ້ານຄົນທ່ານຜູ້ຊົມ. ນັ້ນແຫຼະ ພຽງແຕ່ 2 ເດືອນເຄິ່ງ 8 ລ້ານກວ່າຄົນ ແລ້ວກໍສ້າງລາຍໄດ້ຈາກການທ່ອງທ່ຽວກໍຄື 4 ແສນລ້ານກວ່າບາດທ່ານຜູ້ຊົມ 4 ແສນລ້ານກວ່າບາດ. ນີ້ຄືຂໍ້ມູນທີ່ມັນ Amazing ເນາະ ເຮົາໄດ້ເຮັດມາຫຼາຍ EP ແລ້ວກໍອັບເດດຕັ້ງແຕ່ລ້ານກວ່າ 2 ລ້ານ 3 ລ້ານເນາະ. EP ນີ້ກໍຄືທະລຸ 8 ລ້ານແລ້ວທ່ານຜູ້ຊົມ ພຽງແຕ່ໄລຍະເວລາພຽງແຕ່ 2 ເດືອນເຄິ່ງເນາະ ເກືອບໜຶ່ງໄຕມາດ ເຊິ່ງກໍເປັນຕົວເລກທີ່ Amazing ຫຼາຍ. ຖ້າເປັນປະເທດອື່ນນີ້ກໍໃຊ້ເວລາທັງປີເນາະ ກໍຄືເປັນເລື່ອງທີ່ມັນຍາກ ທີ່ວ່ານັກທ່ອງທ່ຽວ 8 ລ້ານກວ່າຄົນ ແລ້ວກໍລາຍໄດ້ 4 ແສນລ້ານບາດ. ແຕ່ວ່າສຳລັບປະເທດໄທນີ້ ຈາກຍອດຕັ້ງເປົ້າໄວ້ກໍຄື 35 40 ລ້ານຄົນ. ຕົວເລກ 8 ລ້ານຄົນໃນ 2 ເດືອນເຄິ່ງນີ້ ຖືວ່າເປັນຕົວເລກທີ່ວ່າທຳມະດາເນາະ ທີ່ວ່າພົບເຈີໃນແຕ່ລະປີ. ແຕ່ວ່າຖ້າເປັນຫຼາຍປະເທດໃນທົ່ວໂລກ ແລ້ວກໍສະເພາະພູມິພາກອາຊຽນ ຖືວ່າເປັນຕົວເລກທີ່ວ່າໜ້າເຫຼືອເຊື່ອ ແລ້ວກໍ Amazing ຫຼາຍທ່ານຜູ້ຊົມ. ເຮົາຈະມາໂອ້ລົມກັນກັບຂໍ້ມູນທີ່ວ່າໜ້າສົນໃຈຕ່າງໆເນາະ ກ່ຽວກັບການວິເຄາະແນວໂນ້ມການທ່ອງທ່ຽວ ແລ້ວກໍເມື່ອປຽບທຽບ ເຫັນພາບຊັດເຈນເມື່ອປຽບທຽບກັບເພື່ອນບ້ານໃນຫຼາຍປະເທດທ່ານຜູ້ຊົມ. ຂໍ້ມູນຈາກກະຊວງການທ່ອງທ່ຽວໄດ້ເຜີຍວ່າ ໃນຊ່ວງວັນທີ 1 ມົກກະລາຄົມ ຫາວັນທີ 16 ມີນາຄົມເນາະ ກໍຄືວັນທີ 1 ເດືອນ 1 ຫາວັນທີ 16 ມີນາຄົມ ຄື 2 ເດືອນເຄິ່ງ ປີ 2025 ນັກທ່ອງທ່ຽວຕ່າງຊາດເດີນທາງເຂົ້າໄທຫຼາຍກວ່າ 8 ລ້ານຄົນ, ສ້າງລາຍໄດ້ຫຼາຍກວ່າ 4 ແສນລ້ານກວ່າບາດທ່ານຜູ້ຊົມ. ໂດຍຫ້າອັນດັບແລກເດີນທາງເຂົ້າໄທໄດ້ແກ່ ໜຶ່ງ ກໍຄືແນ່ນອນຈີນເນາະ, ຈີນຈຳນວນ 1,191,000 ກວ່າຄົນ. ມາເລເຊຍອັນດັບທີສອງກໍຄືເກືອບ 1 ລ້ານຄົນເນາະ, 999,000 ກວ່າຄົນ. ສາມ ກໍຄືຣັດເຊຍ 613,000 ກວ່າຄົນ. ສີ່ ກໍຄືອິນເດຍເນາະ ເກືອບ 500,000 ຄົນ ກໍຄື 450,000 ກວ່າຄົນ ແລະ ອັນດັບທີຫ້າກໍຄືເກົາຫຼີໃຕ້ 448,000 ກວ່າຄົນ. ຖ້າມາປຽບທຽບກັບຈຳນວນທີ່ວ່າມັນ Amazing ເນາະ, ຈຳນວນທີ່ວ່າມະຫາສານໃນຂະນະນີ້ ເຮົາຕ້ອງບອກກ່ອນວ່າເຮົາປຽບທຽບໃນເຊີງທີ່ແບບເຫັນພາບໄດ້ຢ່າງຊັດເຈນເນາະ, ປຽບທຽບໃນເຊີງທີ່ເຮົາຢາກເຫັນພາບຊັດເຈນ ແລ້ວກໍເພື່ອອັດຖະລົດ ແລ້ວກໍເພື່ອຄວາມບັນເທີງເນາະ, ບໍ່ໄດ້ແມ່ນໃນເຊີງທີ່ວ່າເໜັບແໜບ ຫຼືວ່າແຊະກັນແຕ່ຢ່າງໃດເນາະ. ເພາະການທ່ອງທ່ຽວໃນແຕ່ລະປະເທດນັ້ນ ມັນກໍແຕກຕ່າງກັນໄປເນາະ, ເພາະວ່າໃນພູມິພາກນີ້ກໍແນ່ນອນໄທເປັນເບີໜຶ່ງຢູ່ແລ້ວ, ແຕ່ສຳລັບປະເທດທີ່ມາປຽບທຽບມັນກໍຍາກເນາະ. ແຕ່ວ່ານີ້ຄືການຍົກຕົວຢ່າງເພື່ອມັນເຫັນພາບ ທ່ານຜູ້ຊົມເຂົ້າໃຈຕົງກັນເນາະ. ໜຶ່ງເລີຍກໍຄື ສປປ ລາວເນາະ, ສປປ ລາວນີ້ຖ້າເວົ້າກັນຄ່າວໆເລີຍກໍຄືໃນ 2 ເດືອນເຄິ່ງຂອງໄທທີ່ວ່າສ້າງລາຍໄດ້ຈາກການທ່ອງທ່ຽວ 4 ແສນລ້ານກວ່າບາດນີ້ ເກືອບເທົ່າກັບ GDP ທັງໝົດຂອງ ສປປ ລາວ ທ່ານຜູ້ຊົມ. GDP ຂອງ ສປປ ລາວ ຢູ່ທີ່ປະມານ 16 ພັນລ້ານໂດລາເນາະ ຫຼືວ່າ 5 ແສນກວ່າລ້ານບາດທ່ານຜູ້ຊົມ. ແລ້ວກໍຖ້າເວົ້າເຖິງນັກທ່ອງທ່ຽວກໍຄືທັງປີຂອງ ສປປ ລາວ ໂດຍສະເລ່ຍຢູ່ທີ່ປະມານ 4 ລ້ານ ຫຼືວ່າ 5 ລ້ານກວ່າຄົນເນາະ, ຕີກົມໆເລີຍກໍຄື 5 ລ້ານກວ່າຄົນເນາະ. ນັກທ່ອງທ່ຽວເດີນທາງເຂົ້າ ສປປ ລາວ ແຕ່ລະປີທ່ານຜູ້ຊົມ ຢູ່ທີ່ປະມານ 5 ລ້ານກວ່າຄົນ, ແຕ່ວ່າໄທນີ້ພຽງແຕ່ 2 ເດືອນເຄິ່ງເນາະ, ເກືອບໜຶ່ງໄຕມາດແລກກໍຄື 8 ລ້ານກວ່າຄົນທ່ານຜູ້ຊົມ. ຖ້າທຽບກັບອິນໂດເນເຊຍທ່ານຜູ້ຊົມ, ສຳນັກງານສະຖິຕິກາງຂອງອິນໂດເນເຊຍ ຫຼືວ່າ BPS ບັນທຶກນັກທ່ອງທ່ຽວຕ່າງຊາດເດີນທາງເຂົ້າອິນໂດເນເຊຍຫຼາຍກວ່າ 3 ລ້ານຄົນ ທີ່ມາທ່ຽວອິນໂດເນເຊຍໃນຊ່ວງໄຕມາດແລກຂອງປີ 2024 ທ່ານຜູ້ຊົມ. ເນື່ອງຈາກວ່າຂໍ້ມູນຂອງປີ 2025 ຍັງບໍ່ອອກມາເທື່ອເນາະ, ຂໍ້ມູນທີ່ວ່າໃກ້ຄຽງທີ່ສຸດກໍຄື 2024 ທ່ານຜູ້ຊົມ. ໄຕມາດແລກຂອງອິນໂດເນເຊຍກໍຄືເດືອນ 1 ເຖິງເດືອນ 3 ເນາະ ຫຼືວ່າ 3 ເດືອນແລກຂອງປີ 2024 ອິນໂດເນເຊຍນັກທ່ອງທ່ຽວເຂົ້າມາ 3 ລ້ານຄົນທ່ານຜູ້ຊົມ. ແຕ່ວ່າໄທນີ້ 2 ເດືອນເຄິ່ງກໍຄື 8 ລ້ານກວ່າຄົນ. ນີ້ກໍຄືຄວາມແຕກຕ່າງທີ່ຊັດເຈນເນາະ. ຖ້າທຽບກັບຫວຽດນາມ ທີ່ວ່າພໍຈະສູສີແດ່ເນາະທ່ານຜູ້ຊົມ. ສຳນັກງານສະຖິຕິແຫ່ງຊາດຂອງຫວຽດນາມໄດ້ເປີດເຜີຍວ່າໃນຊ່ວງ 4 ເດືອນແລກທ່ານຜູ້ຊົມ, ນີ້ຄື 4 ເດືອນແລກຂອງປີ 2024 ຫວຽດນາມມີນັກທ່ອງທ່ຽວເດີນທາງເຂົ້າມາເກືອບ 6 ລ້ານຄົນທ່ານຜູ້ຊົມ, 6 ລ້ານຄົນສຳລັບນັກທ່ອງທ່ຽວ 4 ເດືອນແລກຂອງຫວຽດນາມ. ແຕ່ວ່າໄທນັ້ນ 2 ເດືອນເຄິ່ງເນາະ, 2 ເດືອນເຄິ່ງ 8 ລ້ານຄົນ, ຫວຽດນາມ 4 ເດືອນ 6 ລ້ານຄົນ. ນີ້ຄືຄວາມແຕກຕ່າງທ່ານຜູ້ຊົມ ສຳລັບນັກທ່ອງທ່ຽວໃນພູມິພາກອາຊຽນ, ບັນດາເພື່ອນບ້ານອາຊຽນກັບການທ່ອງທ່ຽວຂອງໄທເນາະ. ຫຼືວ່າຈະເອົາໝົດປີເນາະ, ເອົາໝົດປີນີ້ ຍົກຕົວຢ່າງຄືກຳປູເຈຍເນາະ, ອັນນີ້ແມັກບໍ່ໄດ້ຕຽມຂໍ້ມູນມາ, ແມັກຈະເສີດເອົານັກທ່ອງທ່ຽວເດີນທາງກຳປູເຈຍໝົດປີ ປະມານນີ້ທ່ານຜູ້ຊົມ. ລາຍງານລະບຸວ່າກຳປູເຈຍນັ້ນ ລອງຮັບນັກທ່ອງທ່ຽວຕ່າງຊາດໃນປີ 2024 ລວມທັງໝົດກໍຄື 6.7 ລ້ານຄົນເນາະ. ນີ້ກໍຄືໝົດປີທ່ານຜູ້ຊົມ, ໝົດປີ 2024 ຂອງກຳປູເຈຍເນາະ ກໍຄື 12 ເດືອນ ກຳປູເຈຍມີນັກທ່ອງທ່ຽວຕ່າງຊາດເຂົ້າມາ 6 ລ້ານ 7 ແສນຄົນ, ແຕ່ວ່າໄທນີ້ພຽງແຕ່ 2 ເດືອນເຄິ່ງເທົ່ານັ້ນ 8 ລ້ານກວ່າຄົນທ່ານຜູ້ຊົມ. ນີ້ຄືຄວາມແຕກຕ່າງເນາະ. ຫຼືວ່າຈະເປັນຟີລິບປິນ, ຟີລິບປິນກໍຢູ່ທີ່ປະມານ 6 ລ້ານຄົນເນາະ ເທົ່າທີ່ແມັກຈື່ໄດ້. ດຽວເອົາສ່ວນໆເລີຍ ກໍຄືຂໍ້ມູນລະເນາະ. ນັກທ່ອງທ່ຽວເດີນທາງເຂົ້າຟີລິບປິນໃນປີ 2024 ຟີລິບປິນເນາະ ບໍ່ສາມາດບັນລຸເປົ້າທີ່ວ່າຈະດຶງດູດນັກທ່ອງທ່ຽວຕ່າງຊາດ ກໍຄື 7.7 ລ້ານຄົນໃນປີ 2024 ໂດຍມີນັກທ່ອງທ່ຽວເຂົ້າມາ 5.95 ລ້ານຄົນ ຫຼືວ່າປະມານ ຕີກົມໆເລີຍກໍຄື 6 ລ້ານຄົນເນາະ, ເພາະວ່າຕົວເລກກໍຄື 5,950,000 ຄົນ, ເຮົາປັບຂຶ້ນເປັນ 600,000 ຄົນເລີຍ. ນີ້ຄືຟີລິບປິນເນາະ, ຟີລິບປິນກັບກຳປູເຈຍໝົດປີ, ສປປ ລາວໝົດປີນີ້ບໍ່ເທົ່າ 2 ເດືອນເຄິ່ງຂອງໄທເນາະ. ໄທ 2 ເດືອນເຄິ່ງກໍຄື ຂໍອະໄພ 2 ເດືອນເຄິ່ງຂອງໄທກໍຄື 8 ລ້ານກວ່າຄົນທ່ານຜູ້ຊົມ. ນີ້ກໍຄືຄວາມແຕກຕ່າງຂອງການທ່ອງທ່ຽວເນາະ, ເຈາະຢ້ຳເຫັນເຖິງຄວາມເປັນຜູ້ນຳກ່ຽວກັບການທ່ອງທ່ຽວຂອງປະເທດໄທທ່ານຜູ້ຊົມ ທີ່ເວົ້າໄດ້ວ່າຫ່າງສັ້ນຈາກເພື່ອນບ້ານໃນອາຊຽນຫຼາຍເນາະ, ກໍຄືນຳໜ້າຫຼາຍ. ຕໍ່ໄປກໍຄືປະເດັນຂອງວິເຄາະແນວໂນ້ມ ແລະກໍພຶດຕິກຳຂອງນັກທ່ອງທ່ຽວຫຼັກທ່ານຜູ້ຊົມ. ໜຶ່ງເລີຍກໍຄືຈີນເນາະ, ແນ່ນອນວ່າຕະຫຼາດນັກທ່ອງທ່ຽວຫຼັກຂອງໄທກໍຄືຈີນ. ການເດີນທາງກັບເຂົ້າມາຂອງຈີນນັ້ນເລີ່ມເພີ່ມຂຶ້ນເນາະ, ຫຼັງຈາກທີ່ວ່າໃນຊ່ວງຕົ້ນປີເນາະ ກໍມີແນວໂນ້ມທີ່ບໍ່ຄ່ອຍດີ, ກໍຄືມີຂ່າວທີ່ເຮົາໜ້າຈະຮູ້ຈັກກັນດີແລ້ວເນາະ. ແຕ່ວ່າເນື່ອງຈາກວ່ານະໂຍບາຍຟຣີວີຊາ ແລ້ວກໍການທີ່ກະຊັບຄວາມສຳພັນເນາະ ເຮັດໃຫ້ຈີນນັ້ນເລີ່ມເຂົ້າມາທ່ຽວໄທຫຼາຍຂຶ້ນ. ນັກທ່ອງທ່ຽວຈາກຈີນນັ້ນແນ່ນອນກໍມາແບບກຣຸບທົວ ແລ້ວກໍມີນັກເດີນທາງແບບອິດສະຫຼະແດ່ເນາະ. ນັກທ່ອງທ່ຽວຍອດນິຍົມກໍຄືກຸງເທບ, ພູເກັດ, ພັດທະຍາ ແລ້ວກໍຊຽງໃໝ່ ສຳລັບນັກທ່ອງທ່ຽວຈາກຈີນທ່ານຜູ້ຊົມ. ຕໍ່ມາກໍຄືມາເລເຊຍ, ທ່ອງທ່ຽວຂ້າມແດນຢ່າງຄຶກຄັກເນາະ ສຳລັບນັກທ່ອງທ່ຽວຈາກມາເລເຊຍ. ມາເລເຊຍນັ້ນເປັນຕະຫຼາດຫຼັກທີ່ວ່າເດີນທາງເຂົ້າມາທ່ຽວໄທ ຜ່ານທາງດ່ານຊາຍແດນພາກໃຕ້ທ່ານຜູ້ຊົມ. ນິຍົມທ່ອງທ່ຽວເມືອງໃກ້ຊາຍແດນ ເຊັ່ນວ່າ ຫາດໃຫຍ່ ແລະກໍພື້ນທີ່ທ່ອງທ່ຽວທະເລທີ່ພາກໃຕ້ທ່ານຜູ້ຊົມ. ຕໍ່ມາກໍຄືຣັດເຊຍເນາະ, ຣັດເຊຍກໍຄືໜີໜາວມາທີ່ປະເທດໄທ ກໍຍັງຄົງເປັນທີ່ນິຍົມຢ່າງຕໍ່ເນື່ອງທ່ານຜູ້ຊົມ. ນັກທ່ອງທ່ຽວຈາກຣັດເຊຍນັ້ນຍັງຄົງເດີນທາງເຂົ້າມາໄທເປັນຈຳນວນຫຼາຍ, ໂດຍສະເພາະກໍຄືພູເກັດ ແລ້ວກໍພັດທະຍາ ມີເສັ້ນທາງບິນຕົງຈາກຫຼາຍເມືອງຈາກຣັດເຊຍມາຍັງປະເທດໄທທ່ານຜູ້ຊົມ. ສີ່ກໍຄືອິນເດຍທ່ານຜູ້ຊົມ. ອິນເດຍນີ້ກໍເວົ້າໄດ້ວ່າເປັນຕະຫຼາດໃໝ່ທີ່ວ່າເຕີບໂຕຢ່າງລວດເລັວເນາະ ສຳລັບການທ່ອງທ່ຽວຂອງໄທ. ນັກທ່ອງທ່ຽວອິນເດຍນັ້ນໃຫ້ຄວາມສົນໃຈກັບໄທຫຼາຍຂຶ້ນ, ໂດຍສະເພາະກໍຄືກຸ່ມຂອງຮັນນີມູນ ແລະກໍ MICE ເນາະ. ຮັນນີມູນກໍຄືນັກທ່ອງທ່ຽວທີ່ວ່າເດີນທາງມາເພື່ອສະເຫຼີມສະຫຼອງງານແຕ່ງເນາະ, ໂດຍນິຍົມເລືອກຣີສອດຫຼູ ແລະກໍສະຖານທີ່ໂຣແມນຕິກ ເຊັ່ນວ່າ ພູເກັດ, ກະບີ ແລະກໍສະໝຸຍເນາະ, ກໍເປັນກຸ່ມທີ່ວ່າມີກຳລັງໃຈສູງຈາກອິນເດຍ ທີ່ວ່າເດີນທາງມາຮັນນີມູນທີ່ປະເທດໄທເນາະ. ສຸດທ້າຍກໍຄືເກົາຫຼີໃຕ້ທ່ານຜູ້ຊົມ. ກະແສຂອງວັດທະນະທຳໄທໃນເກົາຫຼີໃຕ້ທີ່ວ່າກຳລັງມາແຮງທ່ານຜູ້ຊົມ. ນັກທ່ອງທ່ຽວຈາກເກົາຫຼີນັ້ນນິຍົມມາທ່ຽວເມືອງໃຫຍ່ ເຊັ່ນວ່າ ກຸງເທບ, ຊຽງໃໝ່ ແລະກໍແຫຼ່ງທ່ອງທ່ຽວທຳມະຊາດເນາະ. ອິດທິພົນຈາກລະຄອນ, ສື່ອອນລາຍ ແລະກໍວັດທະນະທຳ ທີ່ວ່າສົ່ງຜົນໃຫ້ໄທນັ້ນເປັນຈຸດໝາຍຍອດນິຍົມຫຼາຍຂຶ້ນສຳລັບນັກທ່ອງທ່ຽວຈາກເກົາຫຼີໃຕ້. ສ່ວນແນວໂນ້ມຂອງການທ່ອງທ່ຽວໃນປີ 2568 ຫຼືວ່າປີ ຄ.ສ. 2025 ເນາະ ກໍຄືໄທນັ້ນອາດຈະທຳນອງນັກທ່ອງທ່ຽວຕ່າງຊາດໄດ້ປະມານ 35 ຫາ 40 ລ້ານຄົນເນາະ. ແນ່ນອນແຫຼະວ່າອາດຈະບໍ່ຕົກ 35 ລ້ານຄົນ, ແຕ່ວ່າຈາກເປົ້າທີ່ຕັ້ງໄວ້ກໍຄື 40 ລ້ານຄົນ, ກໍຕ້ອງລຸ້ນກັນທ່ານຜູ້ຊົມ. ແຕ່ວ່າກໍຕ້ອງຂໍໃຫ້ເຖິງເນາະ, ຂ້າພະເຈົ້າກໍຕ້ອງເຊຍຂໍໃຫ້ເຖິງ, ເພາະວ່າມັນກໍມີເປີເຊັນ, ກໍວ່າໄດ້ວ່າມີແນວໂນ້ມເນາະ, ແຕ່ວ່າອາດຈະບໍ່ 100% ແຕ່ວ່າມັນກໍມີເປີເຊັນທີ່ວ່າຈະເຖິງເນາະ ສຳລັບ 40 ລ້ານຄົນທ່ານຜູ້ຊົມ ພາຍໃນສິ້ນປີ 2025 ຈາກນະໂຍບາຍກະຕຸ້ນການທ່ອງທ່ຽວ ເຊັ່ນວ່າຟຣີວີຊາໃຫ້ຈີນ, ຣັດເຊຍ ແລ້ວກໍອິນເດຍເນາະ, ຈະຊ່ວຍໃຫ້ນັກທ່ອງທ່ຽວນັ້ນເພີ່ມຂຶ້ນ. ຕະຫຼາດໃໝ່ທີ່ວ່າໜ້າຈັບຕາມອງ ເຊັ່ນວ່າ ນັກທ່ອງທ່ຽວຈາກຕາເວັນອອກກາງ, ຄາຊັກສະຖານ ແລະກໍຕຸລະກີ ທ່ານຜູ້ຊົມ ທີ່ວ່າອາດຈະເດີນທາງເຂົ້າມາທ່ຽວໄທຫຼາຍຂຶ້ນ. ກໍປະມານນີ້ທ່ານຜູ້ຊົມ, ສຳລັບເລື່ອງລາວຂອງ EP ນີ້ກໍຄືການມາອັບເດດເນາະ ຈຳນວນນັກທ່ອງທ່ຽວທີ່ວ່າເດີນທາງເຂົ້າມາທ່ຽວທີ່ປະເທດໄທ, ເພາະວ່າໃນຕັ້ງແຕ່ເດືອນ 1 ເດືອນ 2 ເຮົາກໍໄດ້ອັບເດດມາເລື້ອຍໆ ເລື້ອຍໆເນາະ ແລະນີ້ກໍຄືຂອງ 2 ເດືອນເຄິ່ງເນາະ ຫຼືວ່າຕັ້ງແຕ່ເດືອນ 1 ຫາວັນທີ 16 ຂອງເດືອນ 3 ມີນາຄົມເນາະ ກໍຄື 8 ລ້ານກວ່າຄົນ ແລ້ວກໍລາຍໄດ້ 400,000 ກວ່າລ້ານບາດທ່ານຜູ້ຊົມ, ກໍຄືເປັນຈຳນວນເງິນ ແລ້ວກໍເປັນຍອດທີ່ມະຫາສານ. ບໍ່ວ່າຈະເປັນໃນເຊີງຂອງນັກທ່ອງທ່ຽວ 8 ລ້ານກວ່າຄົນ ແລ້ວກໍເງິນ 400,000 ລ້ານກວ່າບາດທີ່ວ່າໄດ້ຈາກນັກທ່ອງທ່ຽວເນາະ, ກໍຄືເປັນສິ່ງທີ່ວ່າ Amazing ຫຼາຍ. ສຳລັບເປົ້າທີ່ຄາດໄວ້ກໍຄືບໍ່ຕ່ຳ 35 ລ້ານຄົນເນາະ, ກໍຄືຢູ່ທີ່ 35 ຫາ 40 ລ້ານທ່ານຜູ້ຊົມ, ແລ້ວກໍເປົ້າທີ່ລັດຖະບານຕັ້ງໄວ້ກໍຄື 40 ລ້ານຄົນແມ່ນບໍ່? ອາດຈະເຖິງ ຫຼືວ່າບໍ່ເຖິງກໍໄດ້ເນາະ, ແຕ່ວ່າອາດຈະບໍ່ເປັນປະເດັນທີ່ສຳຄັນເນາະ. ສຳຄັນກໍຄືເປັນເບີໜຶ່ງແນ່ນອນ ແລ້ວກໍເປັນເບີຕົ້ນໆຂອງໂລກສຳລັບການທ່ອງທ່ຽວຂອງໄທ ກໍຄືບໍ່ຕ່ຳ 35 ລ້ານຢ່າງແນ່ນອນເນາະ, ກໍຄືເປີເຊັນໜ້ອຍທີ່ວ່າຈະຫຼຸດ 35 ລ້ານຄົນເນາະ, ກໍຄືຢູ່ລະຫວ່າງ 35 ຫາ 40 ລ້ານຄົນ. ສຳລັບຕົວເລກ 40 ລ້ານຄົນນີ້ ແອັດກໍຕ້ອງຂໍພາວະນາໃຫ້ມັນເຖິງເນາະ, ແມັກກໍຕ້ອງພາວະນາໃຫ້ມັນເຖິງ 40 ລ້ານຄົນທ່ານຜູ້ຊົມ ສຳລັບການທ່ອງທ່ຽວຂອງໄທເນາະ. ມັນຈະເປັນຜົນດີກັບຫຼາຍປະເທດໃນອາຊຽນ ລວມທັງລາວນຳເນາະ, ກໍຈະໄດ້ອານິສົງຈາກນັກທ່ອງທ່ຽວທີ່ວ່າເດີນທາງທ່ຽວໄທສຳເລັດເນາະ. ເຊິ່ງຂໍ້ນີ້ແມັກກໍໄດ້ເວົ້າລະອຽດໄປແລ້ວໃນ EP ກ່ອນໜ້ານີ້ທ່ານຜູ້ຊົມ, ທ່ານຜູ້ຊົມກໍສາມາດໄປເລາະຊອກຟັງໄດ້ເນາະ. ຖ້າທ່ານທີ່ວ່າຟັງແລ້ວມີໂຕໃດ ຫຼືວ່າມີປະເດັນໃດທີ່ຢາກຈະມາແລກປ່ຽນໂອ້ລົມກັນ ກໍເຕັມທີ່ ຄອມເມັນໄດ້ເລີຍ. ຖ້າທ່ານຄິດວ່າຈະເຖິງຫຼືບໍ່ສຳລັບ 40 ລ້ານຄົນ ກໍເຕັມທີ່ກໍຄອມເມັນເນາະ, ໂອ້ລົມກັນໄດ້, ກໍຄືບໍ່ມີຖືກບໍ່ມີຜິດສຳລັບການຄິດວິເຄາະ. EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຟັງ, ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.